ສະບາຍດີ ມື້ນີ້ມາເຮັດໝ້ຽງເຂົ້າເມືອງຫຼວງກິນນຳກັນພີ່ນ້ອງ. ບໍ່ໄດ້ກິນດົນໆ ລະມາເຮັດກິນກໍຄືວ່າແຊບໆ. ມາເບິ່ງສ່ວນປະສົມ ແລະ ຂັ້ນຕອນການເຮັດກັນເລີຍ. ສ່ວນປະສົມກໍຊິມີເຂົ້າແຫ້ງ, ຫົວກະທຽມ, ຫົວຜັກບົ່ວແດງ, ໝາກເລັ່ນ, ຂຽບໝູ, ຫົວສີໄຄ, ຖົ່ວດິນ ແລ້ວກໍໝາກເຜັດແຫ້ງ. ມາເຂົ້າຂັ້ນຕອນການເຮັດເນາະ. ທຳອິດຫັ້ນນະ ຂ້ອຍກໍຊິເອົາເຂົ້າແຫ້ງຫັ້ນນະໄປທອດກ່ອນ. ທອດຈົນໃຫ້ມັນເຫຼືອງໆແບບນີ້ເນາະ, ຂ້ອຍກໍຊິເອົາມາພັກໄວ້ໃຫ້ມັນສະເດັດນ້ຳມັນ. ຫຼັງຈາກນັ້ນຂ້ອຍກໍຊິນຳເຂົ້າທີ່ຂ້ອຍທອດໄວ້ຫັ້ນນະມາຕຳເນາະ. ເວລາຕຳຂ້ອຍກໍຊິໃສ່ຂຽບໝູໄປນຳເລີຍ. ຕຳໃຫ້ມັນມູນໆແຫຼກໆພຸ້ນແຫຼະພວກເຈົ້າ, ປະມານນີ້ກໍໄດ້ແລ້ວ. ແຕ່ວ່າຂ້ອຍຢາກບອກໄວ້ກ່ອນເດີວ່າຂ້ອຍຫັ້ນນະກໍບໍ່ຮູ້ເນາະວ່າໝ້ຽງເມືອງຫຼວງຫັ້ນນະເຂົາເຈົ້າເຮັດແບບໃດ. ແຕ່ວ່າວິທີນີ້ນະຂ້ອຍກໍເຮັດມາໄດ້ 10 ປາຍປີແລ້ວເນາະ, ແຕ່ວ່າຂ້ອຍຫັ້ນນະຢາກມາແຊໃຫ້ທຸກຄົນໄດ້ເບິ່ງຊື່ໆວ່າຂ້ອຍເຮັດກິນແບບໃດ. ໂອເຄ ບັດນີ້ຂ້ອຍກໍຊິມາເວົ້າຕໍ່ເນາະ. ຂ້ອຍຊິຄ້າງໝໍ້ນະ ໃສ່ນ້ຳມັນໜ້ອຍໜຶ່ງ ແລ້ວຂ້ອຍກໍຊິເອົາຜັກບົ່ວກະທຽມນະລົງໄປຈຽວໃຫ້ມັນຫອມໆເນາະ, ແລ້ວຂ້ອຍກໍຊິໃສ່ໝາກເລັ່ນຫັ້ນນະລົງໄປ. ຂົ້ວໝາກເລັ່ນໄປມາບຶດໜຶ່ງເນາະ, ຂ້ອຍກໍຊິຕື່ມນ້ຳໄປສອງຖ້ວຍນ້ອຍ. ແລ້ວຂ້ອຍກໍຊິມາປຸງເນາະ, ເຄື່ອງປຸງຂ້ອຍຊິໃສ່ສີ່ຢ່າງ, ໃສ່ເກືອ, ແປ້ງນົວ, ນ້ຳຕານ ແລ້ວກໍນ້ຳປາ. ໃສ່ເຄື່ອງປຸງຄົບທຸກຢ່າງແລ້ວເນາະ, ຂ້ອຍກໍຊິຂ້ຽວໄປຈົນໝາກເລັ່ນເຮົາຫັ້ນນະມັນມຸ່ນພຸ້ນແຫຼະພວກເຈົ້າ. ຫຼັງຈາກນັ້ນຂ້ອຍກໍຊິຊີມເບິ່ງເນາະ, ໄດ້ລົດຊາດທີ່ຂ້ອຍພໍໃຈແລ້ວເນາະ, ຂ້ອຍກໍຊິເອົານ້ຳມັນນະຖອກອອກເຄິ່ງໜຶ່ງ ແລະ ເຫຼືອນ້ຳເຄິ່ງໜຶ່ງຢູ່ໝໍ້ແມ່ນບໍ່, ຂ້ອຍກໍຊິມາຕັກເຂົ້າທີ່ວ່າຂ້ອຍຕຳໄວ້ຫັ້ນນະລົງໄປເລີຍ. ເອົາລົງໄປເບິດເລີຍເດີ ເຂົ້າທີ່ເຮົາຕຳໄວ້ຫັ້ນນະພວກເຈົ້າ. ແລ້ວຂ້ອຍກໍຊິມາຂ້ຽວໄປຂ້ຽວໄປເນາະ, ແລ້ວຂ້ອຍກໍຊິມາທະຍອຍຕື່ມນ້ຳທີ່ຂ້ອຍຕັກອອກຫັ້ນນະລົງໄປເນາະ. ຂ້ອຍກໍຊິເຮັດແບບນີ້ແຫຼະຈົນນ້ຳມັນເບິດເລີຍ. ມາເວົ້າເລື່ອງການເຮັດໝ້ຽງເດີພວກເຈົ້າ, ແຕ່ລະເທື່ອຂ້ອຍກໍເຮັດບໍ່ຄືກັນໃດ໋. ບາງເທື່ອຂ້ອຍກໍຊິຂ້ຽວນ້ຳຕານໃຫ້ມັນແດງໆເນາະ, ຈຶ່ງເອົາຜັກບົ່ວກະທຽມນະລົງໄປ ແລ້ວກໍຕາມດ້ວຍໝາກເລັ່ນແມ່ນບໍ່. ແຕ່ວ່າເທື່ອນີ້ນະ ຂ້ອຍບໍ່ຂ້ຽວນ້ຳຕານ. ມັນກໍແລ້ວແຕ່ວ່າມື້ນັ້ນນະ ວ່າເຮົາຊິເຮັດສູດໃດ. ວິທີເຮັດແຕ່ລະຄົນມັນກໍບໍ່ຄືກັນເນາະພວກເຈົ້າເນາະ. ບັດນີ້ມາຮອດຂັ້ນຕອນນີ້ກໍຖືວ່າໄດ້ແລ້ວເດີ ໝ້ຽງເຂົ້າຂ້ອຍນະ. ບັດນີ້ຂ້ອຍກໍຊິມາຕັກໃສ່ຈານພັກໄວ້ກ່ອນ. ເປັນຫຍັງຄືຕັກພັກໄວ້ຈານ? ເປັນຫຍັງຄືບໍ່ກິນເລີຍ? ຍັງເນາະ, ສູດຂ້ອຍຈະຕ້ອງໄດ້ໄປຈຽວຜັກບົ່ວກະທຽມໝາກເລັ່ນຫັ້ນນະ ມາໂຮຍໜ້າໝ້ຽງເຂົ້າກ່ອນ. ລົດຊາດມັນກໍຊິອອກແບບສົ້ມນຳ ຫວານເຄັມຫັ້ນນະ. ນີ້ເດ້ ໜ້າຕາອອກມາກໍຊິປະມານນີ້ເນາະພວກເຈົ້າເນາະ. ເວົ້າມາແລ້ວກໍຄິດຮອດຕອນເລີກໂຮງຮຽນ. ສະໄໝຕອນຂ້ອຍຮຽນຫັ້ນຫວາ ເລີກໂຮງຮຽນມາຫັ້ນນະ ຈະຕ້ອງແວ່ຊື້ໝ້ຽງເຂົ້າ ເຂົາເຈົ້ານັ່ງຂາຍຢູ່ຂ້າງຕະຫຼາດຫັ້ນນະ, ຊື້ມາກິນຫັ້ນນະ ກໍຄືວ່າແຊບໆ ຫໍ່ 5000 10000 ຫັ້ນນະ. ຂ້ອຍກໍຈະແມ່ນເວົ້າຫຼາຍເນາະ ເວົ້າຊອດພຸ້ນຊອດພີ້ຢູ່. ບັດນີ້ຫັ້ນນະ ມາກິນພັນໝ້ຽງນຳກັນບາດນີ້ນະ. ແລ້ວລະໄດ໋ນີ້ນະພວກເຈົ້າ. ມາເອົາຫົວສີໄຄ ຫົວຜັກບົ່ວແດງທີ່ຂ້ອຍຈຽວໄວ້ເນາະ ແລ້ວກໍໝາກຖົ່ວດິນເນາະ ແລ້ວກໍຫອມປ້ອມນະ ໂຮຍລົງໄປ. ມາກິນກັບຜັກສະຫຼັດ ຜັກກະຫຼ່ຳເນາະ ແລ້ວກໍມາກັບກັບໝາກເຜັດແຫ້ງນີ້ ຕາແມ່ນເຂົ້າກັນຂະໜາດ. ແຕ່ວ່າເສຍດາຍຂ້ອຍບໍ່ມີຜັກອີເລີດພວກເຈົ້າ, ຄັນມີຜັກອີເລີດນະແຮງຊິແຊບກວ່ານີ້. ໂອເຄ ສຳລັບຄລິບນີ້ກໍມີແຕ່ສ່ຳນີ້ແຫຼະເດີ. ຜູ້ໃດຢາກລອງເອົາໄປເຮັດກິນກໍລອງເອົາໄປເຮັດໄດ້ເດີພວກເຈົ້າ. ຢາກບອກວ່າແຊບອີ່ຫຼີພວກເຈົ້າ. ແລ້ວຢ່າລືມກົດໄລກົດແຊໃຫ້ແມ່ບ້ານແດ່ເດີ. ສຳລັບມື້ນີ້ເນາະ ແມ່ບ້ານມາລີກໍຂໍໂຕໄປກ່ອນເດີ ແລ້ວພົບກັນວິດີໂອໃໝ່. ບາຍບາຍ.